ບາຍດີ ມື້ນີ້ເຮົາມາຈຸດທີ່ສູງເນາະ ຈະເປັນໂຮງແຮມອີ່ຫຍັງແຫຼະ ບໍ່ຈື່ຊື່ ດຽວຖ້າໃຜຈື່ມາບອກໃຫ້ແດ່ເດີ. ຢູ່ນີ້ເຂົາເປີດເພງເນາະ ແຕ່ວ່າມັນກະສຽງແບບວ່າ ມັນມີສຽງທີ່ເຂົາຫຼິ້ນຫັ້ນນະ ແລ້ວກະເລີຍວ່າ ພາກເລີຍຊະ ມັນກະເປັນສຽງລົມແຮງແດ່. ນີ້ກັບເອື້ອຍເນາະ ເອື້ອຍໃຫຍ່ເພິ່ນພາມາ. ທຳອິດບໍ່ຄິດວ່າລາຄາມັນຈະແພງເນາະ ແບບກະຮູ້ຢູ່ວ່າມັນຕ້ອງແພງ ແຕ່ບໍ່ຄິດວ່າມັນຈະແພງຂະໜາດນີ້. ສູງຂຶ້ນມາຊັ້ນທີ 62 ຢູ່ເທິງພີ້ ມາກິນຄັອກເທວເນາະ. ນີ້ ວິວດີແຮງ ແບບເຫັນໝົດນະ ຢູ່ຈຸດທີ່ສູງ ສູງທີ່ສຸດໃນຊີວິດທີ່ເຄີຍມາ ແບບວ່າຫຼູຫຼູ ພະນັກງານຕ້ອນຮັບກະດີດີ ແບບວ່າ ໂອ້ ເບິ່ງ ເຫັນເຂົາລ່ອງເຮືອອີກໃດ໋ ເຫັນໝົດ. ມັນຈະຢູ່ໃກ້ໆກັບໂຮງແຮມເນາະ ເຮົາຍ່າງມາປະມານ 5 ນາທີ 5 ນາທີນີ້ແຫຼະ 5 ນາທີ ຫຼື 10 ນາທີນີ້ແຫຼະ ບໍ່ຮອດ ບາງທີກະ ງາມແຮງ ບ້ານເມືອງ ປ້າ ຈະເລີນຂະໜາດ ມີແຕ່ຕຶກສູງໆເນາະ. ນີ້ ຢູ່ບ່ອນເຮົາມານັ່ງນີ້ ຄົນບໍ່ຫຼາຍປານໃດ. ຖ້າຈັກໜ່ອຍເຮົານັ່ງຫຼິ້ນແລ້ວແຫຼະ ເຮົາຈະຂຶ້ນໄປບ່ອນທີ່ສູງກວ່ານີ້ກະມີອີກໃດ໋ ບ່ອນທີ່ຊົມວິວ ຖ່າຍຮູບຫັ້ນນະ. ງາມແຮງ ແບບຕະລຶງເລີຍນະ ເຫັນນະ. ແຕ່ວ່າລາຄາມັນກະສົມກັບລາຄາມັນອີ່ຫຼີໃດ໋ ທຸກຄົນ. ແກ້ວໜຶ່ງນີ້ 1,700 ຈອກໜຶ່ງໃດ໋ ບໍ່ແມ່ນແກ້ວໜຶ່ງ ຈອກໜຶ່ງ 1,700. ຕົກໃຈກັບລາຄາແຮງ ແບບວ່າເກີດມາຍັງບໍ່ເຄີຍກິນອີ່ຫຍັງທີ່ວ່າແພງຂະໜາດນີ້ນະ. ແຕ່ລົດຊາດມັນກະໂອເຄຢູ່ໃດ໋ ແຊບຢູ່ໃດ໋. ຖ້າຮູ້ວ່າຊິແພງຂະໜາດນີ້ ໂອ້ຍ ກໍບໍ່ມາດອກ ແບບ ໂອ້ຍ ແບບເສຍດາຍຫັ້ນນະ. ໃຜຊິວ່າບ້ານນອກກໍວ່າ ແບບວ່າ ໂອ້ ລາຄາມັນໜັກອີ່ຫຼີໃດ໋. ແຕ່ກໍວິວກໍດີ ວິວນີ້ສຸດຍອດເລີຍ. ນີ້ ກໍຈະມາກິນ ລົດຊາດມັນແຊບ. ແກ້ວ 1,700 ປ້າ ຢູ່ບ້ານນີ້ຢູ່ໄດ້ເປັນທິດພຸ້ນໃດ໋ ສ່ຳນີ້ນະ. ນີ້ຈັກໝາກອີ່ຫຍັງແຫຼະ ແຕ່ກໍໝາກມ່ວງຫິມະພານ. ເຢັນໆ ລົມຢູ່ບ່ອນທີ່ເຮົາຂຶ້ນມາຢູ່ ເພາະມັນສູງຫັ້ນນະ. ນີ້ເອື້ອຍ ຜູ້ທີ່ເພິ່ນພາເຮົາມາເນາະ. ຖ້າບໍ່ມີລາວນີ້ ຂ້ອຍກໍບໍ່ໄດ້ມາດອກ ເພາະວ່າ ເອີຍ ຄ່າໃຊ້ຈ່າຍມັນແບບແພງຫຼາຍຫັ້ນນະ. ກໍຂອບອົກຂອບໃຈເອື້ອຍຫຼາຍໆ ທີ່ເພິ່ນພາມາ. ໂອ້ ຄັກໆ. ແນມເຫັນແບບວ່າຢູ່ບ່ອນທີ່ກັບເຮົາພັກຫັ້ນນະ ກໍຄິດວ່າ ອູ້ ມັນແມ່ນຫຍັງຫວາ ຢູ່ເທິງຫັ້ນຄືຊິຄັກຫວາ. ພໍດີເອື້ອຍລາວເຫັນວ່າເຮົາຄືຊິຢາກມາຫັ້ນນະ ເອື້ອຍລາວກໍເລີຍພາມາ ແຕ່ວ່າບໍ່ຄິດວ່າມັນຈະແພງຂະໜາດນີ້. ຄັ້ງໜຶ່ງໃນຊີວິດເນາະ ມາຈຸດທີ່ຫຼູຂະໜາດນີ້ຫັ້ນນະ ຖືວ່າຫຼູສຸດໆ ບໍ່ເຄີຍມາບ່ອນທີ່ຫຼູປານນີ້ຈັກເທື່ອ. ນີ້ ເບິ່ງວິວແບບ ໂອ້ຍ ວິວດີທີ່ສຸດເລີຍນະ. ຖ່າຍແລ້ວຖ່າຍອີກເນາະ ວິວນີ້ກໍໄດ້ ເພາະວ່າມັກແຮງ. ບັດນີ້ເຮົາຈະຂຶ້ນໄປຊັ້ນທີ 64 ເນາະ ບັດນີ້ ຈັກໜ່ອຍນະ. ນີ້ແຫຼະ ຊັ້ນທີ 64 ຊັ້ນທີ່ສູງທີ່ສຸດ ແຕ່ວ່າເຂົາຊົມວິວຫັ້ນນະ ມີຄົນຕ່າງປະເທດ ສ່ວນຫຼາຍມີແຕ່ຄົນຕ່າງປະເທດນະ. ເຂົາຈະຄິດວ່າຂ້ອຍເປັນຄົນຕ່າງປະເທດ ເຂົາເວົ້ານຳ ແບບເຂົາເວົ້າພາສາໃສ່ຫັ້ນນະ ເຂົາບໍ່ຮູ້ວ່າເຮົາເປັນຄົນລາວ ຖ້າບໍ່ບອກ. ແຕ່ກໍມີຄືກັນ ເຂົາຖາມວ່າ ເຂົາເວົ້າພາສາໄທ ມີມື້ນີ້ ເຂົາມາຈາກປະເທດຫຍັງ ກໍບອກເຂົາມາຈາກປະເທດລາວ. ແຕ່ສ່ວນຫຼາຍຫັ້ນນະ ເຂົາຄິດວ່າຄົນມາແຕ່ຕ່າງປະເທດ ບໍ່ຮູ້ວ່າເຂົາຊິຄິດວ່າມາແຕ່ປະເທດຫຍັງເນາະ. ແຕ່ວ່າຕອນທີ່ວ່າໄປຖ່າຍຮູບໃສ່ຊຸດໄທນະ ເຂົາຄິດວ່າຂ້ອຍນະເປັນຄົນອິນໂດ ເພາະວ່າຄົນອິນໂດມັກໄປຢູ່ນັ້ນ ເຂົາມັກໄປທ່ຽວຢູ່ນັ້ນກໍຫຼາຍ. ແຕ່ກໍ ໂອ້ຍ ຫຼາຍແຮງນະ. ປ້າ ຈຸດຊົມວິວໂຕນີ້ ໂຕຊັ້ນທີ 64 ນີ້ ສຸດຍອດເລີຍ. ຄົນຫຼາຍໆຂຶ້ນມາ ແຕ່ວ່າເຮົາກໍບໍ່ໄດ້ຖ່າຍຄົນປານໃດເນາະ ບາງທີເຂົາບໍ່ມັກຫັ້ນນະ. ຄັກແຮງວ່າ ຕອນນີ້ກະລົງມາແຫຼະ ລົງມາຍ່າງເມືອ ຍ່າງໄປແລ້ວກະຍ່າງເມືອ. ຖ້າວ່າຊິຂີ່ແທັກຊີມັນກະກະເທີນນະ ເພາະວ່າມັນບໍ່ໄດ້ໄກເຖິງຂະໜາດນັ້ນ ຍ່າງແປັບດຽວໜຶ່ງພໍດີແບບວ່າສ່ຳອອກກຳລັງກາຍຫັ້ນນະ. ໃກ້ກັບໂຮງແຮມ ຢູ່ໂຮງແຮມນີ້ ໂອ້ຍ ແບບວ່າອີ່ຫຍັງກະມີ ຂອງກອກຂອງກິນຫຍັງຫຼາຍແຮງ ເສື້ອຜອກເສື້ອຜ້າ. ມື້ອື່ນນີ້ ມື້ອື່ນວ່າຈະໄປປະຕູນ້ຳ ມື້ອື່ນຈະໄປປະຕູນ້ຳ ແລ້ວກະເລາະແຖວນີ້ແຫຼະ. ໂອ້ຍ ຍ່າງອອກກຳລັງກາຍ ໂອ້ຍ ແສງກະໄດ້ເນາະ ແສງທາງສາຍຕາ. ສາມສາວໄປສາມຄົນ ນີ້ ໃກ້ຊິຮອດໂຮງແຮມແລ້ວເດ້. ດຽວຈະຖ່າຍໃຫ້ເບິ່ງນີ້ ໂຕນີ້ ໂຕທີ່ວ່າເຮົາຍ່າງ ນີ້ຮອດໂຮງແຮມແລ້ວເດ້ນີ້ ເດ້ ຮອດໂຮງແຮມແລ້ວ. ນີ້ຢູ່ບ່ອນທີ່ວ່າເຮົາຍ່າງໄປ ຢູ່ເທິງນັ້ນເດ້ ຢູ່ເທິງ ຢູ່ຈອມນະ ເຮົາຂຶ້ນໄປ ໂຕວ່າມື້ນີ້ນະ ຍ່າງມາຮອດໂຮງແຮມແລ້ວ. ທຳອິດວ່າຊິບໍ່ຖ່າຍເນາະ ແຕ່ກະຖ່າຍໜ້ອຍໜຶ່ງຊະ ເອົາໄວ້ເບິ່ງແບບເປັນທີ່ລະລຶກຫັ້ນນະ. ບາຍບາຍ.